ຄິດຮອດລູກເອ ອີຄຳນັງນີ້ ຄິດຮອດແທ້ ຄິດຮອດວ່າເອ ມະແທ້ບໍ່ມະເນື້ອນ ແມ່ອີເນື້ອນ ອັນລູກກົກແມ່ນອີເນື້ອນ ແມ່ເນື້ອນ. ອີຄຳນັງ ເມື່ອກ່ອນ ກ່ອນກະຮົບແນ່ ກ່ອນກະຮົບກະຫາແນ່. ໂທມາຫາແມ່ໄດ້ເນາະ. ເຈົ້າ ໂທມາຫາ ອັນນ່າ ນອນຝັນອີແມ່ເດ້ ຄິດຮອດອີແມ່ເດ້ ອີນາງເອີຍ. ໝົດທັງເຈັດແປດຄົນ ອັນງາມເຫຼືອເພິ່ນກໍແມ່ນອີຄຳນັງ ທາງຂາວທາງງາມ. ອີຄຳນັງຫັ້ນມັນຄົນເຍີແລ ຢາກຂາວ ໜ້າຢາກກວ້າງໜ້ອຍໜຶ່ງ. ງາມ ຄິດຮອດຊຸມື້ນີ້ ຂາວຄືຜົວລາວ. ດີກັນໃຈຕາຍ ກໍຈະດີກັນໃຈຕາຍແທ້ໆ ເອົາ ຄິດຮອດ. ອົດເອົາ ບາງທີເພິ່ນແນ່ລົງຄລິບໄປເນາະ. ໂດຍ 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 ໂດຍ. ກາບທັກທາຍສະບາຍດີກັນເນາະ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດ ກະຂໍຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຂອງຄູຄິວອີກເຊັ່ນເກົ່າເຊັ່ນເດີມເນາະ ພໍ່ແມ່ພີ່ນ້ອງ. ກະສຳລັບຄລິບນີ້ EP ນີ້ເນາະ ຄູຄິວກະຕັ້ງໃຈເຮັດໃຫ້ມັນດີທີ່ສຸດ ພໍ່ແມ່ພີ່ນ້ອງ. ພໍດີຕອນທີ່ຄູຄິວກັບທີມງານໄປທີ່ບ້ານນອກຄອກນານະພີ່ນ້ອງເນາະ ມີມື້ໜຶ່ງທີ່ຄູຄິວກັບທີມງານໄປຮອດບ້ານປາກຫ້ວຍລາວ ເມືອງງາ ແຂວງອຸດົມໄຊເນາະ. ພໍດີມີພໍ່ແມ່ພີ່ນ້ອງ ກໍຄືມີຄອບຄົວໜຶ່ງມາຫາຄູຄິວ ມາຫາທີມງານວ່າ ຖ້າຫາກມີບຸນມີວາສະໜາຫັ້ນນະພີ່ນ້ອງເນາະ ເພິ່ນຢາກຂໍຝາກພື້ນທີ່ນ້ອຍໆ ກໍຄືຊ່ອງຂອງພວກເຮົາ ເພື່ອຈະຕາມຫາລູກສາວຂອງເພິ່ນທີ່ພັດພາກຈາກເພິ່ນຕັ້ງແຕ່ນ້ອຍ ໄດ້ຫຼາຍປີແລ້ວພີ່ນ້ອງເນາະ ຈົນວ່າມາຕອນນີ້ກໍຍັງບໍ່ຮູ້ວ່າລູກສາວເພິ່ນໄປຢູ່ໃສ ໄປຢູ່ທາງໃດ. ແຕ່ເພິ່ນຈັບໃຈຄວາມ ເພິ່ນເວົ້າຕອນທຳອິດ ກໍຄືເພິ່ນຮູ້ວ່າລູກສາວເພິ່ນຫັ້ນຖືກຄົນ ຫຼືວ່າມີຄົນນຳໄປທາງຝັ່ງໄທເພື່ອໄປເຮັດວຽກວ່າຊັ້ນພີ່ນ້ອງ. ເຊິ່ງຈະເປັນຈັ່ງໃດ ເຮົາໄປຟັງວິດີໂອນຳກັນເນາະ ຄູຄິວກັບບ່າວລີໄດ້ໄປລົມກັບເພິ່ນຕົວຈິງ. ສະບາຍດີ. ໂດຍ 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 ໂດຍ. ອັນ ອ້າຍແນະນຳຕົວກ່ອນ ອ້າຍ ອ້າຍຊື່ຫຍັງ ຊື່ສຽງ ນຽງນາມ ອາຍຸ? ທ້າວຄີມ. ທ້າວຄີມ. ອາຍຸ? ຢູ່ບ້ານປາກຫ້ວຍລາວ. ບ້ານປາກຫ້ວຍລາວ. ອາຍຸຈັກປີລະ? ອາຍຸ 48. ເອົ້າ ໄປລືມອາຍຸເຈົ້າຂອງຈັ່ງໃດ? ບໍ່ແມ່ນລະວະ. ໂດຍ ໂດຍ ໂດຍ. ທ້າວຄີມເນາະ ອາຍຸ 48 ປີແລ້ວ. ຢູ່ທາງເອື້ອຍດູຊັ້ນ? 50. 50. ຊື່ຫຍັງເດ້? ນາງບົວຄຳ. ນາງບົວຄຳ ອາຍຸ 50 ປີ. ນາງບົວຄຳ ອາຍຸ 50 ປີ. ອະນຸຍາດຖາມ ອັນນີ້ເປັນເມຍຂອງອ້າຍເນາະ? ເຈົ້າ. ໂດຍ. ເຮົານີ້ຢູ່ບ້ານອີ່ຫຍັງກ່ອນນີ້ນະ? ບ້ານປາກຫ້ວຍລາວ. ເມືອງ? ເມືອງງາ. ແຂວງ? ແຂວງອຸດົມໄຊ. ໂດຍ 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 ໂດຍ. ກໍຄືເພິ່ນນັ້ນມາຮ້ອງທຸກນຳເຮົາເນາະ. ໂດຍ ແມ່ນລະ. ແລ້ວກໍເຮົາກໍເລີຍວ່າຢາກໃຫ້ເພິ່ນມາອະທິບາຍເນາະ. ໂດຍ ເພື່ອພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ມັນອາດຈະຮູ້ລາຍລະອຽດ ແລ້ວກໍຂໍ້ມູນ. ແມ່ນ ກໍຊ່ວຍກັນສືບສວນຕາມຫານຳກັນເນາະ. ໂດຍ ໂດຍ. ໂອເຄ ດຽວເຮົາໄປຖາມເພິ່ນຕໍ່ເລີຍເນາະ. ໂດຍ ໂດຍ. ຄຳນັງ. ອີຄຳນັງ. ນາງຄຳນັງ. ນາງຄຳນັງ. ນາງຄຳນັງ ເປັນລູກຂອງເຈົ້າກັບຂອງເອື້ອຍຄົນນີ້. ໄດ້ຈັກປີແລ້ວຫັ້ນ? ບໍ່ຍັງວ່າ 10 ປາຍປີ ໂອ້ 10 ປາຍ 10 ປາຍປີ ໂອ້ ກໍລົງຫ້ວຍ. ຈື່ບໍ່ ເກີດປີໃດ? ກໍຍັງວ່າແນວນັ້ນແຫຼະ ຂ້ອຍບໍ່ຈື່ກັນເນາະ. ແມ່ນລູກສາວເຈົ້າເນາະ? ວັນທີເດືອນປີເກີດຫັ້ນຂ້ອຍບໍ່ຈື່ ແຕ່ຂ້ອຍຈື່ເວລາເຂົາອອກໄປ. ອໍ ໂດຍ ໂດຍ. ດຽວກ່ອນ ມີສຳມະໂນຄົວບໍ່? ສຳມະໂນຄົວມີ. ມີຊື່ເພິ່ນຢູ່ນັ້ນບໍ່? ຊື່ນາງຄຳນັງຢູ່ຫັ້ນມີບໍ່? ປຶມສຳມະໂນຄົວພຣີມເຢີ ຢາເທົ່ານີ້ລະມຶດ ຢານັງລະມຶດ ປຣງຫານ. ສຳມະໂນຄົວເກົ່າຫັ້ນແທ້. ໂອ້ຍ ອີປະເດ ເຂົ້າໄປ. ໂດຍ ໂດຍ ໂດຍ. ແຕ່ວ່າຈື່ແຕ່ວ່າຊື່ນາງຄຳນັງ. ນາງຄຳນັງ ອາຍຸກໍບໍ່ຮູ້ ປະມານ 10 ປາຍປີເນາະ. 10 ປາຍ 17 18 ໄດ້ບໍ່? ໂອ້ ຄືນີ້ກໍ 20 ປາຍຄືນີ້ 20 ປາຍ ໂອ້ ຄືນີ້ ມັນໄປໄດ້ 10 ປາຍປີແລ້ວ ໄດ້ປີອັນນ່າ. ຕອນມັນໄປຫັ້ນແທ້ ເຮົາຂໍກະວ່າ ບໍ່ກາຍວ່າມຸງ 11 ຫຼື 12 ປີ. ຕອນລາວໜີຫັ້ນຫວາ? ຕອນລາວໜີ ແບບວ່າອອກໄປເຮັດວຽກນີ້. ຕອນມັນອອກໄປ ຕອນໄປແຕ່ທຳອິດ ໄປນຳບ່າວເປັງ. ບ່າວເປັງ. ບ່າວເປັງຢູ່ບ້ານໜອງແກ້ວ. ທ້າວເປັງເນາະ. ທ້າວເປັງ. ຢູ່ເມືອງນ້ຳບາກ. ຢູ່ບ້ານໜອງແກ້ວ ເມືອງ ບ້ານ ບ້ານນ້ຳແກ້ວ ໜອງແກ້ວ ບ້ານໜອງ ແກ້ວ ບ້ານໜອງແກ້ວ ເມືອງນ້ຳບາກ ແຂວງຫຼວງພະບາງ. ເອີ ຈັບ. ອໍ ເພິ່ນມາບອກອີ່ພໍ່ວ່າຊິເອົາລູກສາວໄປເຮັດວຽກ. ເອີ ເຈົ້າ ເຈົ້າ ເຈົ້າ. ເພິ່ນໄດ້ບອກບໍ່ວ່າເອົາໄປເຮັດຢູ່ໃສ? ເອົາໄປເຮັດຢູ່ໄທເຮີ ຕອນນັ້ນເຮີ. ເອີ ແທ້ ຕອນນັ້ນກໍປະເມືອໂຮງງານລາວອັນນີ້ ກໍວ່າຈະເອົາລູກສາວໄປເຮັດວຽກຢູ່ໄທ. ເອີ ໄປແລ້ວກໍມິດຈີລີເລີຍ. ເອີ ໄປແລ້ວກໍຫາຍເລີຍ. ເພິ່ນໄດ້ບອກບໍ່ວ່າໄປເຮັດວຽກຢູ່ໄທຫັ້ນ ໄປເຮັດຢູ່ໃສ? ບໍ່ຮູ້. ບໍ່ຮູ້ເລີຍ. ບໍ່ຮູ້ເລີຍ. ຮູ້ແຕ່ວ່າໄປເຮັດວຽກຢູ່ໄທ. ເອີ. ໂອ້ ອ້າຍ ຊັ້ນດຽວ ຕອນນັ້ນອ້າຍກໍຮູ້ຈັກອັນຜູ້ນີ້ບໍ່? ຜູ້ອັນພາໄປນີ້ນະ ເຈົ້າກໍຮູ້ຈັກບໍ່? ທ້າວປິງ. ທ້າວປິງຫັ້ນນະ. ຮູ້ແລ້ວຫວາ. ຊັ້ນດຽວນີ້ ກໍແມ່ນອ້າຍເຂີຍເຮົາເດ້. ທ້າວເປັງຢູ່ບ້ານໜອງແກ້ວກໍແມ່ນອ້າຍເຂີຍເຮົາ. ຊັ້ນດຽວນີ້ທ້າວເປັງຍັງຢູ່ບ່ອນເກົ່າບໍ່? ຢູ່. ຊັ້ນອ້າຍຄືບໍ່ໄປຖາມລາວເບິ່ງວ່າລູກສາວອ້າຍໄປໃສ? ແນ່ ປີນັ້ນແມ່ເຈົ້າກໍພາໄປແລ້ວເດ້. ໄປຫາລາວອະ? ເອີ ໄປຫາທ້າວເປັງນີ້ອະ? ເອີ ໄປຫາທ້າວເປັງ. ເພິ່ນວ່າຈັ່ງໃດ? ແລ້ວທ້າວເປັງຍັງພາແມ່ເຈົ້າໄປໂລະ ໝົດຫຼວງພະບາງວ່າບໍ່ເຫັນບໍ່ຈວບ. ເອີ ມັນເຂົາຮັກລີ ພາເຮົາໄປຮອດຫຼວງພະບາງ ແລ້ວເຮົາພັກ ບ້ານພັກ ບັກຂຽນ ມັນກໍໄປໂລະ ລອງໆວ່າບໍ່ຈວບວ່າຊີ້. ແລ້ວ ເຂົາຕົວະ ລາວບອກວ່າແນວໃດຊັ້ນນະ? ເອົາລູກເຈົ້າຫັ້ນໄປເຮັດວຽກຢູ່ບ່ອນໃດຊັ້ນ? ຢູ່ຮ້ານອາຫານໃດ ຫຼືວ່າຢູ່ໂຮງງານອັນໃດຊັ້ນນະ? ໂອ້ຍ ຊ່ວງນັ້ນ ບໍ່ຮູ້ເລີຍ. ຊ່ວງນັ້ນພໍ່ກໍບໍ່ຮູ້ເທື່ອໃດ. ແບບມັນມີສັນຍານຕິດຕໍ່ກັນແລ້ວກໍບໍ່ຮູ້ໄປ. ແບບວ່າ ຄວາມຈິງເຮົາຖາມທ້າວເປັງຫັ້ນເນາະ ກໍໜ້າຈະຮູ້ຫັ້ນນະ ເພາະວ່າເພິ່ນເປັນຄົນພາໄປເນາະ. ແມ່ນໆໆ ທ້າວເປັງຢູ່ຫຼວງພະບາງ ອ້າຍກໍຮູ້ຈັກເນາະ. ອ້າຍໜ້າຈະໄປລົມນຳເພິ່ນວ່າ ເອົ້າ ເຈົ້າເອົາລູກຂ້ອຍໄປທາງໃດ? ເຈົ້າເປັນຄົນພາມາ ເຈົ້າເອົາໄປໄວ້ຢູ່ບ້ານພັກ ເອົາໄປໄວ້ຢູ່ອັນຮ້ານອາຫານໃດ ກໍລາວກໍໜ້າຈະບອກອ້າຍໄດ້. ໂອ້ ຄືວ່າເອົາໄປແລ້ວຫາຍເບິດ ບໍ່ມີຂໍ້ມູນເລີຍ. ແນວນັ້ນແຫຼະ. ຕອນນີ້ໂທລະສັບກໍປະອາເອ ແຕ່ຫຼັງເບີ ແຕ່ກີ້ນີ້ມັນໂທລະສັບມັນບໍ່ເຟີ້ຄືສະບັດນີ້ດອກ. ໂດຍ. ເອີ. ໂດຍ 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 ໂດຍ. ລູກສາວອັນນ່າ ອີຄຳນັງນີ້ອອກໄປນີ້ ວັນທີ 3 ເດືອນ 3 ປີ 2003. ກໍແນວນີ້ແຫຼະ ເມື່ອປີຄຳນັງຍ້ອນເອ ປີຍົງໃສ່ຫ້ານີ້. ເອີ ເມື່ອນັງຍ້ອນນີ້ ປີ 2003 ເດືອນ 3 ວັນທີ 3 ໂອ້ຍ ກໍຈັ່ງວ່າຮອດປີ 2025 ໂອ້ຍ ໄລ່ເບິ່ງ ມັນຂ້າມໄປຈັກປີ? ເກີດປີ 2003. ບໍ່ ປີມັນອອກໄປ. ປີອອກໄປເຮັດວຽກ ປີອອກໄປ 2003. ແຕ່ກີ້ ແຕ່ກີ້ວ່າບໍ່ຮູ້ວັນທີເດືອນປີ. ບໍ່ ອັນນັ້ນ ອັນນີ້ເຮົາຮູ້ ແຕ່ວ່າ ເຮົາຮູ້ ແຕ່ວ່າເຮົາບໍ່ຮູ້ອັນນ່າ ວັນທີເດືອນເກີດ. ເອີ ເອີ ເຮົາບໍ່ຮູ້ອັນນັ້ນ. ອອກໄປປີ 2003 ກໍໄດ້ ປີ 2003 21 22 ປີ. ເອີ. ໄດ້ 22 ປີ. ເຮົາໄລ່ກໍສ່ຳນັ້ນເດ້. ແມ່ນ ໄດ້ 22 ປີ ບວກກັບອາຍຸ ອາຍຸກໍຕອນອອກໄປກໍໜ້າຈະປະມານ 11 12 ປີແມ່ນບໍ່? ເອີ ກໍໄດ້ 33 34 ເອີ ປີ ກໍແມ່ນມຸງສ່ຳນັ້ນແຫຼະ ມຸງ 30 ປາຍ 31 32 ຫັ້ນແຫຼະ. ໂດຍ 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 ໂດຍ. ອອກໄປຕັ້ງແຕ່ປີ 2006 ເນາະ. ເອີ. ໄດ້ 10 ປາຍປີ. ໃນອັນແມ່ບົວຄຳອະ. ເອີ. ອັນລູກຖາມໜ້ອຍໜຶ່ງເດີ ອັນຂ້ອຍຖາມໜ້ອຍໜຶ່ງເອື້ອຍ ອັນທ້າວເປັງບອກວ່າຊິເອົາໄປເຮັດວຽກຢູ່ໄທຕອນມາເອົາເນາະ. ເອີ ເຈົ້າ. ແລ້ວເວລາເອົາເຈົ້າໄປຊອກຫາລູກ ຄືວ່າເອົາໄປຊອກຢູ່ຫຼວງພະບາງ? ເອີ. ຄືບໍ່ເອົາໄປຊອກຢູ່ໄທ? ຊອກຢູ່ຫຼວງພະບາງ. ເອີ ມັນພາແມ່ມັນໄປຊອກແຕ່ຫຼວງພະບາງ ທ້າວເປັງຫັ້ນນະ ແຕ່ມັນບໍ່ພາແມ່ມັນໄປຊອກຢູ່ໄທ. ຊັ້ນ ບາງເທື່ອລູກຫັ້ນມັນເຊື່ອງຢູ່ໄທ ແບບນັ້ນນະ. ຊັ້ນທຸກມື້ນີ້ເຈົ້າກັບທ້າວເປັງຫັ້ນຕິດຕໍ່ກັນໄດ້ບໍ່? ໄດ້ ມັນຢູ່ໜອງແກ້ວຫັ້ນ ເຮົາໄປມື້ນີ້ກໍຮອດ ໄປມື້ອື່ນກໍໄດ້. ມັນບໍ່ໜ້າຈະຍາກນະ ຄົນພາໄປຍັງຢູ່ນຳເຮົາ ເຮົາຍັງສາມາດໄປຖາມຂໍ້ມູນອີ່ຫຍັງໄດ້ຫຼາຍຢູ່. ອ້າຍກໍໜ້າຈະໄປຖາມລາວອີກເບິ່ງວ່າ ເອີຍ ເຈົ້າເອົາລູກຂ້ອຍໄປຕອນນັ້ນ ເຈົ້າເອົາໄປທາງໃດ? ຖາມຂໍ້ມູນ ພໍໄດ້ຂໍ້ມູນເຮົາຈຶ່ງຈະສືບຫາ ເຮົາຈຶ່ງຈະຖາມຫາໄດ້. ໂອ້ ອັນນີ້ອ້າຍບໍ່ມີຂໍ້ມູນຫຍັງເລີຍ ບໍ່ຮູ້ວ່າໄປທາງໃດ ມັນກໍຍາກໜ້ອຍໜຶ່ງເດ້. ແມ່ນ ຖ້າວ່າຄົນທີ່ພາໄປຫັ້ນບໍ່ຢູ່ເນາະ ຊອກບໍ່ເຫັນນີ້ ອັນນີ້ນີ້ຍາກແນ່ເນາະ. ແມ່ນ. ແຕ່ນີ້ຄົນພາໄປຍັງຢູ່ຫັ້ນ. ເອີ ຢູ່ຫັ້ນແຫຼະ ຢູ່ຫັ້ນຊິຣຽນແຫຼະ. ມັນກໍໜ້າບໍ່ຍາກນະ. ໄປຖາມລາວເບິ່ງຮູ້ແຫຼະ ວ່າຢູ່ບ່ອນໃດນະ. ມັນມີອັນນ່າ ສາຍຕິດຕໍ່ຂອງທ້າວເປັງເຮີ ເມືອທ້າວຂຽນເຮີ. ເມືອຂຽນ ອີບາເອົາຊອງນຳອີກ ຢູ່ຫຼວງພະບາງ. ເມືອເປັງນີ້ ຕັ້ງຢໍຕິດຕໍ່ຂຽນ. ຂຽນໄດ້ຈິສລົງຢໍ. ເອີ ຂຽນຕັ້ງຈິສລົງຢໍ. ມັນດຽວນີ້ມັນຕອນທີ່ທຳອິດກ່ອນຈະເອົາລູກສາວຫັ້ນໄປແມ່ນທ້າວເປັງ. ໂດຍ. ແລ້ວໄປຮອດບ້ານເຂົາພຸ້ນແລ້ວມັນຈະ ແລ້ວຈັ່ງມອບໃຫ້ອັນນ່າທ້າວຂຽນ. ທ້າວຂຽນຮັບຕໍ່ໄປ. ເອີ ທ້າວຂຽນຈຶ່ງຮັບຕໍ່ໄປໄທ. ເອີ ດຽວນີ້ທ້າວຂຽນກໍຢູ່ບ້ານໜອງແກ້ວ ທ້າວເປັງກໍຢູ່ບ້ານໜອງແກ້ວ ຍັງຢູ່ບ້ານດຽວຫັ້ນແຫຼະ. ຍັງຢູ່ຫັ້ນເນາະ. ເອີ ຍັງຢູ່ຫັ້ນ. ສອງອ້າຍນ້ອງຜູ້ທີ່ວ່າເອົາລູກສາວເຮົາໄປນີ້ແຫຼະແມ່ນຍັງຢູ່ຫັ້ນ ບໍ່ໄດ້ຕາຍ. ມັນບໍ່ຍາກນະ ຖ້າຮູ້ສ່ຳນີ້ນະເນາະ. ຄືວ່າຈະບໍ່ຍາກນະ ແຕ່ຂະໜາດວ່າພໍ່ບໍ່ໄດ້ຕາຍ ພໍ່ກໍຄິດຄົ້ນຄວ້າຍັງບໍ່ໄດ້ຍາກ. ຄັນວ່າພໍ່ມີເງິນ ແຕ່ອັນນີ້ນີ້ພໍ່ຫຍຸ້ງຍາກ ມັນບໍ່ມີເງິນ. ແລ້ວຈັ່ງວ່າຂໍຫາລູກຫາຫຼານ ຫາອຸ້ມຫານ້ອງ ຊ່ອຍຄົ້ນຄວ້າເລື່ອງໂຕນີ້. ໂດຍ. ອີຄຳນັງ ໂດຍ ມັນບໍ່ຢູ່ໄກ ນີ້ສະພາບປັດຈຸບັນນີ້ເຮົາກໍຍັງຍິນຂ່າວວ່າ ອີຄຳນັງລູກສາວມັນຢູ່ຫຼວງພະບາງ. ອໍ ຂ່າວ ເອີ ແຕ່ວ່າບໍ່ຮູ້ ຂ່າວມາເນາະ. ເອີ ຂ່າວມາ ແຕ່ຍັງບໍ່ຮູ້ວ່າມັນຈຸດໃດຈຸດໃດ ຍັງບໍ່ຮູ້ ຮູ້ວ່າຢູ່ຫຼວງພະບາງ. ຫຼວງພະບາງບໍ່ໄດ້ແມ່ນໄທເດ້ບັດນີ້ນະ. ເອີ ແມ່ນລາວກໍ. ເອີ ກໍແມ່ນລາວ. ໂດຍ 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 ສະແດງວ່າປັດຈຸບັນນີ້ສົງໄສວ່າລູກສາວຂອງເຈົ້າຍັງຢູ່ໃນລາວເນາະ. ເອີ ຢູ່ລາວ. ຢູ່ຫຼວງພະບາງເນາະ. ເອີ ຢູ່ຫຼວງພະບາງ. ໂອເຄ ໂອເຄ. ລູກສາວເຮົາ. ແຕ່ວ່າເນີ ອັນນີ້ຂ້ອຍຂໍເວົ້າໜ້ອຍໜຶ່ງ ຖ້າວ່າລູກສາວເຈົ້າຢູ່ຫຼວງພະບາງຫັ້ນນະ ລູກສາວຕ້ອງຄິດຮອດພໍ່ແມ່ ເພິ່ນກໍຕ້ອງຢາກມາຢ້ຽມຢາມພໍ່ແມ່ເດ້. ແມ່ນ ບໍ່ວ່າຕິຄວາມເປັນລູກ ຄວາມເປັນພໍ່ເປັນແມ່ເນາະ ຈາກກັນໄປໄກສ່ຳນັ້ນ ຂະໜາດເຮົາຈາກໄປພໍ່ແມ່ນະ ໄປປະມານປີໜຶ່ງ ເຮົາຄິດຮອດ ເຮົາຍັງມາຢາມເດ້ພໍ່ແມ່ນະ. ເປັນນັກຮຽນຢູ່ເນາະ. ເນາະ ຄູຄິວ ຕາມທີ່ເຮົາສອບຖາມໄປໄປມາໆເນາະ. ໂດຍ ກໍຄືອ້າຍເພິ່ນນັ້ນເປັນພໍ່ນ້າເນາະ. ໂດຍ ໂດຍ ເປັນພໍ່ນ້າ ສ່ວນແມ່ນີ້ເປັນແມ່ແທ້ໆເນາະ. ອໍ ແລ້ວພໍ່ຂອງຜູ້ທີ່ເສຍເດ້? ເສຍໄປແລ້ວ. ເສຍໄປແລ້ວ. ເສຍປີນີ້ນີ້ນະ. ເສຍປີນີ້ນີ້. ໂອ້ ພໍ່ແທ້ໆເພິ່ນນີ້ຊື່ຫຍັງເດ້? ແພງ. ຊື່ແພງເນາະ. ແມ່ນີ້ນາງບົວຄຳ ຢູ່ບ້ານປາກຂາວ. ມີອ້າຍນ້ອງຈັກຄົນ? ແຕ່ແມ່ນເອື້ອຍເຈົ້າອະ? ເອີ ເອື້ອຍລາວຫັ້ນ. ໂອ້ ໄປນຳກັນສອງຄົນ. ເອີ ໄປສອງ ສອງຄົນ. ໂອ້ຍ ອີເນືອນ ອີນາງ ອີເນືອນເປັນລູກ ມີນາງຄຳນາງ. ຄຳນາງ. ຄຳນາງເປັນນ້ອງເນາະ. ເອີ ແລ້ວກໍເອື້ອຍຫັ້ນ ອີເນືອນ. ນາງເນືອນ ໄປພ້ອມກັນເນາະ ຕັ້ງແຕ່ປີ 2006 ເນາະ. ຈັກປີໃດບໍ່ 2006. 2003. ໄປກ່ອນ 2003 ອະ 2003 ແລ້ວບັດນີ້ເອື້ອຍກັບມາແລ້ວ. ບໍ່ແມ່ນກັບ ຫາກໍຮູ້ຂ່າວ ແລ້ວ. ໂອ້ ຮູ້ຂ່າວຊິ ໂທມາແລ້ວຕິ? ເອີ ໂທມາແລ້ວ. ວ່າຢູ່ໃສເກາະ? ຢູ່ວຽງ. ຢູ່ວຽງ. ແຕ່ວ່າຍັງຜູ້ເປັນນ້ອງນາງຄຳນາງຫັ້ນ ແມ່ນ ຍັງບໍ່ຕິດຕໍ່ມາເທື່ອ. ແມ່ນ ເອີ. ອໍ ເອື້ອຍລະຜູ້ນ້ອງນີ້ກັບບ້ານແລ້ວຊີ້ນະ ໂທມາແມ່ນວ່າຍັງຊີ້ນະ. ອໍ ບໍ່ຮູ້ວ່ານ້ອງໄປຢູ່ໃສ. ແລ້ວຕອນໄປນຳກັນນີ້ໄດ້ຖາມເອື້ອຍເພິ່ນບໍ່ວ່າໄປຢູ່ນຳກັນບໍ່ ໄປເຮັດວຽກນຳກັນບໍ່? ບໍ່ ໄປໄປມາ. ໄປໃຜໄປມັນເລີຍ. ເອີ ໄປໄປມາ. ແລ້ວຜູ້ເປັນເອື້ອຍຫັ້ນໄປທຳອິດເຮັດວຽກຢູ່ໃສເດ້? ໄປບ່ອນມາເປັງ ພາໄປຢູ່ໄທຫັ້ນອີກ. ຢູ່ໄທພຸ້ນນະ? ເອີ ບໍ່ແມ່ນຫຼວງພະບາງເນາະ? ບໍ່ແມ່ນ. ເດ້ ລູກກົກອີເນືອນ ກ່ອນວ່າຈະໄປກໍແມ່ນບ່າເປັງພາໄປ ແລ້ວບ່າເປັງພາໄປວ່າເຮັດວຽກຢູ່ໄທ ບັດນີ້ອີເນືອນໄປກໍຫາຍ ບັດນີ້ຢູ່ໄດ້ປະມານ ມາຢາມບັດໜຶ່ງນະເນາະ ແມ່ນນະ ເຂົາກໍວ່າມາຢາມ 2 ປີ 3 ປີ ມັນຈັ່ງເອົາອີນາງຫັ້ນໄປຕື່ມອີກ ນ້ອງມັນ. ອໍ ໂດຍ. ໄປກໍແມ່ນແຕ່ຜູ້ເກົ່າຫັ້ນແຫຼະ ບ່າເປັງຫັ້ນ. ໂດຍ. ວ່າຈະເອົາອີນາງໄປເຮັດວຽກຢູ່ໄທວ່າຊີ້ນະ ບັດຜົນສຸດທ້າຍໄປແລ້ວແມ່ນຫາຍເລີຍທັງສອງນະ. ໂທບ້ານນອກແລ້ວເນາະ ບໍ່ມີສັນຍານ ບໍ່ມີສັນຍານເນາະ. ເອີ ບໍ່ຮູ້ຊອກຊີ້ນະ. ອໍ ແມ່ນເນາະ ແບບ ຕອນນັ້ນແຫຼະແມ່ນມັນບໍ່ມີໂທລະສັບຄືປັດຈຸບັນນີ້ໂດ. ຢູ່ບ້ານເຮົານີ້ມີໂທລະສັບກໍໂທບໍ່ໄດ້ເນາະ. ເບິ່ງແມ່ ຖ້າວ່າເຂົາເຈົ້າຢາກໂທມານີ້ໂທບໍ່ໄດ້ກໍດຽວນີ້ນະ. ສັນຍານບໍ່ມີເລີຍ. ກໍຍັງບອກແມ່ລາວວ່າ ຄັນວ່າມີຮູບນີ້ເຈົ້າລົງເຟສໄປ ບາງເທື່ອເຂົາຈື່ຮູບເຂົາ ເຂົາກໍຕິດຕໍ່ມາ. ແມ່ນ ກໍບໍ່ຮູ້ລວງເຮົາຊ້ຳນະ. ແມ່ນເນາະ ຖ້າມີຮູບມີຮອຍເອົາມາເບິ່ງກໍແຮ່ງດີ. ຮູບ RO ເມື່ອຈະເອົາລາວເຈົ້າໜ້າທີ່ຕອນອາດໂນເຮັດການຍົງນີ້ ກ່ອນຕາທອງໄມ່ປົນ ເຮັດອັນນ່າ ເຈົ້າໜ້າທີ່ເມື່ອຕຳຫຼວດນີ້ ຢຸດສືບສວນແລ້ວແມ່ນ ເກີດພັດແກ່ໝົດຮູບເລີຍ ເກີດລາວ ວ່າບາງເທື່ອຢູ່ນຳໝູ່ນຳຄູ່ກໍຊິຖ່າຍເດ້ ບໍ່ມີ. ມາເຈີໜຶ່ງ ເຂົາຈະ ຢ່າບຶ້ງ ຍາມນີ້ເນາະ ຖ່າຍຮູບເປັນຕັບເປັນຕັບນີ້ເອເຮີ້ຍ ອຸ່ນຢູ່ອາມາເກີເຮີ້ຍ ມື້ນີ້ກ່ອນຕາທອງໄມ່ປົນນີ້ ແລະ ຢຸດສືບສວນລາວ ຄືນີ້ກ່ອນສະບາຍອາຈານມື້ ບຶບອາ ບໍ່ບຶບອາ ເຮີ້ຍ ຍາມໃນອາກໍໃກ້ທຸກເນາະ ໃກ້ທຸກ ແລ້ວແມ່ນ ຄືນີ້ເກີດລາວ ອັນສະບາຍອາຄວາມສາມາດວ່າ ອາຂໍ້ຕົກລົງວ່າ ຕອນນັ້ນອັນນ່າ ເຈົ້າໜ້າທີ່ຢູ່ເມືອງງາເຮົານີ້ນະ ລູກພໍ່ເຖົ້າແມ່ປົນ ໄດ້ລົງມາເອົາຮູບ ແລະກໍສືບສວນເຮົາຕັ້ງເປັນພໍ່ແມ່ ແລ້ວເຂົາຍັງວ່າແນວນີ້ ຕອນນັ້ນເຮົາກໍທຸກແທ້ທຸກວ່າເອົາ ເຮົາກໍເສື້ອຄະນາພາກັນຫຼັງແທ້ໆ ເຮົາຈັ່ງບໍ່ມີຄວາມສາມາດວ່າຈະຕອບຄຳຖາມຂອງເຂົາ ແລະເຂົາຈັ່ງເອົາວ່າ ເຮົາຈະເອົາຮູບນີ້ແຫຼະ ແລະເຂົາຖາມເຮົາຈິດໃຈເພິ່ນພໍ່ແມ່ ນັບຕັ້ງແຕ່ເອົາຮູບນີ້ໄປ ແລະເຂົາຈະເລີ່ມໄປຊອກລູກເຮົາສອງຄົນນີ້ ມັນຈະຈົບແຂວງໃດເມືອງໃດກໍແລ້ວແຕ່ແຫຼະ ເລື່ອງການສິ້ນປອກສິ້ນເປືອງແຫຼະແມ່ນ ຖ້າເຂົາໄປຈົບລູກເຮົາແຫຼະແມ່ນ ເອົາທັງສອງມາ ຈົນວ່າຕົກຢູ່ນຳເຮົາເປັນພໍ່ແມ່ແຫຼະ ມັນສິ້ນເປືອງ ມັນຈະຕົກເທົ່າໃດ ແລະເຮົາເປັນພໍ່ແມ່ເປັນໄສ້ແທນໃຫ້ເຂົາ. ອໍ ນະ ໂດຍ ຕອນນັ້ນ ແລ້ວບັດນີ້ເຮົາຈັ່ງວ່າ ເຮົາຍັງຄິດຍາກ ເຮົາບໍ່ມີຄວາມສາມາດຕອບວ່າ ອໍ ຊ່ວງນັ້ນເຮົາກໍທຸກຈົນ. ເຂົ້າໃຈແລ້ວ ເຂົ້າໃຈ. ໂດຍ ໂດຍ. ຊ່ວງນັ້ນເຮົາທຸກຈົນ ເຮົາຂາດເຂີນ ແລ້ວຈັ່ງບໍ່ມີຄວາມສາມາດຕອບຄວາມເຂົາຄືນນີ້ນະ. ແລ້ວພໍພຽງແຕ່ເຂົາເອົາວ່າ ເອົາແຕ່ຮູບຫັ້ນ ຮູບລູກສາວ ລູກກົກ ລູກຫຼານນີ້ເຂົາເອົາໄປໝົດ. ໂດຍ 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 ເຂົາເອົາໄປ. ບາງເທື່ອຄັນເຮົາມີຄວາມຕອບວ່າ ຄືນີ້ ດຽວນີ້ເຖິງແນວໃດກໍຢ່າ ເຈົ້າເອົາຮູບອັນນ່າ ລູກສາວສອງຄົນນີ້ໄປ ນັບແຕ່ອອກຈາກເຮືອນເຮົານີ້ໄປ ຈົນວ່າເຈົ້າຈະນຳຮອດເມືອງໃດແຂວງໃດກໍແລ້ວແຕ່ ໄດ້ແຕ່ລູກສາວເຮົາສອງຄົນມາມອບເຮົາເປັນພໍ່ແມ່ນີ້ ເລື່ອງສິ້ນປອກສິ້ນເປືອງມັນຈະໝົດເທົ່າໃດ ມາພີ້ເຮົາຈະເປັນຜູ້ໃຊ້ແທນ. ບາງເທື່ອຂ້ອຍກໍຊອກມາໃຫ້ຮູ້ນະ. ໂດຍ ໂດຍ. ແຕ່ຕອນນັ້ນເຮົາກໍທຸກຈົນ ຄັນຄືປັດຈຸບັນນີ້ແທ້ ເຮົາກໍຈະມີຄວາມຕອບຢູ່ ເຮົາກໍຈະມີຄວາມສາມາດ. ໂດຍ ໂດຍ ດຽວນີ້ເອົາ ນັ້ນນີ້ເອົາອ້າຍ ດຽວນີ້ນີ້ ອັນ ມີແຕ່ວ່າ ເຈົ້າໄດ້ຍິນຂ່າວມາເນາະ. ຍິນຂ່າວ ວ່າລູກສາວເຈົ້າຜູ້ນ້ອຍຫັ້ນ ນາງຄຳນາງຫັ້ນ ຄືໜ້າຈະຢູ່ປະມານແຖວຫຼວງພະບາງເນາະ. ມີແຕ່ວ່າຝາກພໍ່ແມ່ພີ່ນ້ອງທີ່ເພິ່ນເບິ່ງຄລິບນີ້ເນາະ ຖ້າຫາກເປັນຄົນລາວ ຫຼືວ່າເພິ່ນຫາກຮູ້ຈັກນາງຄຳນາງຫັ້ນນະ ກໍຝາກເພິ່ນເອົາໄປໃຫ້ລູກສາວເຈົ້າເບິ່ງເນາະ ວ່າພໍ່ເຈົ້າກໍຄືເປັນພໍ່ລ້ຽງເນາະ. ແຕ່ວ່າພໍ່ແທ້ໆມັນຊື່ອັນ ເມີແພງ ບ່າວແພງ ທ້າວແພງເນາະ ກັບແມ່ບົວຄຳ. ດຽວນີ້ນີ້ເພິ່ນຄິດຮອດ ເພິ່ນຢູ່ບ້ານພີ້ແຫຼະ ບໍ່ໄດ້ເຫັນໜ້າເຫັນຕາລູກດົນເຕີບແລ້ວ 10 ກວ່າປີ ເກືອບຮອດ 20 ປີເນາະ ບ່າວລີເນາະ. ກໍໃຫ້ເພິ່ນຕິດຕໍ່ມາຫາຄູຄິວກັບບ່າວລີກໍໄດ້ເນາະ ດຽວຄູຄິວກັບບ່າວລີຈະມາຫາພໍ່ແມ່ເພິ່ນອີກ. ໂດຍ. ເພາະວ່າອີ່ພໍ່ອີ່ແມ່ກໍບໍ່ມີໂທລະສັບແມ່ນບໍ່ດຽວນີ້? ບໍ່ມີ ເນາະ ຕິດຕໍ່ຫາກໍບໍ່ໄດ້ ຕິດຕໍ່ມາທາງເຮົາເນາະ. ໂດຍ. ດຽວເຮົາຈະມາເດີ. ແຕ່ວ່າເລື່ອງຮູບວ່ານາງຄຳນາງເປັນຮູບຮ່າງຈັ່ງໃດ ຜູ້ເຈົ້າກໍບໍ່ມີເນາະຮູບເນາະ. ບໍ່ມີ. ແຕ່ວ່າອັນໃຫ້ນາງຄຳນາງຫັ້ນຈື່ວ່າ ຄັນຍັງຈື່ວ່າເຈົ້າເປັນແມ່ຢູ່ກໍໃຫ້ຕິດຕໍ່ມາແມ່ນບໍ່? ເຈົ້າ. ໂດຍ ໂດຍ ໂດຍ. ລາວບໍ່ໂທ ບໍ່ໂທ ບໍ່ໂທນຳ. ເບີໂທເຈົ້າໂທໄດ້ເນາະ. ເອົາເບີໂທອັນລູກເຂີຍ. 030 956 0261. 030 ກໍຈະອ່ານ 956 0261. ໂດຍ ໂດຍ ໂດຍ. ໂທມາເບີນີ້ເລີຍເນາະ. ໂດຍ ໂທມາເບີນີ້ໄດ້. ເຈົ້າ. ເປັນເບີຂອງຄົນບ້ານດຽວກັນກັບຂອງອີ່ແມ່ນີ້. ອັນນັ້ນກໍແມ່ນລູກເຂີຍ. ນີ້ນັ້ນກໍໂທມາເບີນີ້. ອໍ ຜູ້ເປັນເອື້ອຍກໍຊອກຫາແລ້ວ ໂທມາເບີເຈົ້າຄືກັນ. ໂດຍ. ເຈົ້າ. ໂອເຄ ໂອເຄ. ເຮັດແນວໃດຜູ້ເປັນເອື້ອຍຄືໂທຫາເຈົ້າໄດ້? ອັນຫຼານເຮົາໄປເຮັດວຽກຢູ່ພຸ້ນຈວບກັນ. ແມ່ນຫຼານ. ໂທມາ. ຫຼານລະໄປເຮັດວຽກລະ ໂຊກດີທີ່ຈວບກັນ. ຈວບກັນ. ມັນກໍ ບໍ່ແທ້ບໍ່ວ່າເນາະ. ຄົນຈັກກີ່ລ້ານເນາະ ແມ່ນ ຄົນຈັກກີ່ລ້ານລະໄປຈວບກັນ ຖືວ່າແມ່ນບຸນວາສະໜາສຸດ. ແມ່ນ ແຕ່ວ່າເລື່ອງລາວຂອງອັນນ້ອງຄຳນາງນີ້ ເຮົາກໍບໍ່ຮູ້ວ່າອັນແມ່ນໃຜຊິໄປຈວບໄດ້ຫັ້ນນະ. ຖ້າບຸນວາສະໜາມີເນາະ ເພິ່ນມາເຫັນຄລິບນີ້ ແລ້ວເພິ່ນຫາຊິຕິດຕໍ່ມາເນາະ. ນິດໄສຂອງຄຳນາງມັນມາພັນຊານະ ຍັງເຮັດພັນຊາຢູ່ແບບຮູບຮ່າງຄື ກໍມັນມາເດ້ ມັນມານີ້. ລູກສາວໜ້າຕາກໍໜ້າຈະຄືແມ່ນີ້ບໍ່? ແມ່ນ ຄົນຍັງອ່ອນບໍ່ມາ. ຕອນນັ້ນມັນຍັງໜຸ່ມກໍຄືກັນເດ້ ມັນເຖົ້າແກ່ຕ່າງໜ້ອຍໜຶ່ງ. ພີ່ນ້ອງ ພີ່ນ້ອງກໍເບິ່ງເນາະ ພີ່ນ້ອງເນາະ ເພາະວ່າພໍ່ເພິ່ນເປັນພໍ່ລ້ຽງ ພໍ່ນາ ເບິ່ງໜ້າຈະຄືແມ່. ຄົນເຍີະແລະຂາວ ແລະຢາກຕ່ຳ. ຢາກຕ່ຳແຫຼະ ຂາວຢາກຕ່ຳ. ຄິງມັນແລະຢາກຕ່ຳ ແລະຄິງມັນກໍຍັງອີກ. ຕຸ້ຍ ຄົນຕຸ້ຍ ຄົນຕຸ້ຍແລະຢາກຕ່ຳ. ໂດຍ. ຕຸ້ຍຕ່ຳແລ້ວກໍຂາວ. ຂາວ. ມັນ ໂດຍ ນັ້ນເນາະ ວັນເວລາມັນປ່ຽນໄປ ໄປຕັ້ງແຕ່ຍັງນ້ອຍເນາະ. ໂດຍ ຕອນນີ້ກໍໜ້າຈະໃຫຍ່ເນາະ. ໂດຍ ໂດຍ. ເພາະຜູ້ເປັນພໍ່ເປັນແມ່ອາດຈະບໍ່ຈື່ ແຕ່ທີ່ສຳຄັນລູກໜ້າຈະຈື່ແມ່ໄດ້ຢູ່. ໂດຍ ໂດຍ ໂດຍ. ແມ່ ອັນມີຫຍັງຢາກຝາກເຖິງລູກສາວບໍ່? ມີຫຍັງລະເວົ້າ ເວົ້າຜ່ານກ້ອງເລີຍ. ຄິດຮອດລູກບໍ່? ແມ່ເວົ້າເລີຍ. ໂອ້ ຄິດຮອດລູກ ອີຄຳນາງນີ້ ຄິດຮອດແທ້ ຄິດຮອດວ່າ ມາແທ້ບໍ່ມາເນື້ອນ ແມ່ອີເນື້ອນ ອັນລູກກົກແມ່ນອີເນື້ອນ ແມ່ເນື້ອນ. ອີຄຳນາງ ກ່ອນກະຮົບແນ່ ກ່ອນກະຮົບກະຫາແນ່. ໂທມາຫາແມ່ໄດ້ເນາະ. ເຈົ້າ ໂທມາຫາ ອັນນ່າ ນອນຝັນອີແມ່ເດ້ ຄິດຮອດອີແມ່ເດ້ ອີນາງເອີຍ. ໂດຍ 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 ໂດຍ. ອີແມ່ ຂໍຖາມອີກໜ້ອຍໜຶ່ງ ອັນ ນອກຈາກນາງເນື້ອນ ນາງຄຳນາງແລ້ວ ຍັງມີອ້າຍເອື້ອຍນ້ອງອີກບໍ່? ມີແຕ່ລູກສອງຄົນນີ້ບໍ່? ນີ້ ອ້າຍ ສົມຮັກໃນ ສົມຮັກໃນ ສົມຮັກ ຄວນເອົາເມຍລາວລຸ່ມຫັ້ນນີ້. ອໍ ມີອ້າຍຄົນໜຶ່ງ ມີອ້າຍຄົນໜຶ່ງຊື່ສົມຮັກ. ສົມຮັກ ອ້າຍກົກບໍ່? ເມື່ອ ກໍບໍ່ແມ່ນອ້າຍກົກ ອັນ ອ້າຍກາງ ອ້າຍກາງ ອັນເປະ ອັນ ກໍໄດ້ເມື່ອ ກໍໄດ້ເມື່ອ ກໍໄດ້ຄົນນັ່ງ ບໍ່ ເຮົາຖາມນັ້ນນີ້ຊະ ເຈົ້າມີລູກຈັກຄົນແດ່? ທັງໝົດມີຈັກຄົນ? ລູກເຈົ້າຈັກຄົນທັງໝົດ? ບໍ່ ທັງໝົດ ອັນຜູ້ເສຍຜູ້ຍັງອະ. ໂດຍ. ກໍມີອີເນື້ອນ ກໍມີອີໄຂ່ ກໍມີເຮືອນ ກໍມີສົມຮັກຫັ້ນ ກໍມີຄຳນາງ ກໍມີອີຫຼີ. ໂດຍ. ໝົດ. ບໍ່ຕ້ອງ ກັບບະຕຸງ ກັບບາວັນ. ອັນນີ້ມັນນ້ອງຊາຍເນາະ. ໂອ້ ອັນນີ້ນີ້ຄຳນາງໜ້າຈະຍັງບໍ່ທັນເຫັນເນາະ. ເກີດໃໝ່ເນາະ ບໍ່ເຫັນ. ແຕ່ຂະໜາດອີເນື້ອນລູກກົກເຂົາຍັງບໍ່ໄດ້ເຫັນບາດນີ້. ໂດຍ ໂດຍ ແປດຄົນ. ໂອເຄ ໂອເຄເນາະ ປະມານນີ້ນະ ບາລີເນາະ. ໂດຍ ໂດຍ. ເອົາ ບໍ່ຊັ້ນກໍຝາກເຖິງຄລິບນີ້ເນາະ. ໂດຍ ໂດຍ. ໄປເຖິງລູກສາວເພິ່ນ ຖ້າຫາກວ່າເຫັນກໍຕິດຕໍ່ມາໄດ້ເນາະ ຄູຄິວເນາະ. ໂດຍ ໂດຍ. ເບີອ້າຍເພິ່ນຂຶ້ນຢູ່ນີ້ເນາະ. ໂດຍ ບໍ່ຊັ້ນກໍເຮົາກໍເອົາເທົ່ານີ້ນະແມ່ເດີ. ເຮົາກໍຊິໄດ້ຂໍຕົວກັບກ່ອນເນາະ ຄູຄິວເນາະ. ໂດຍ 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 ໂດຍ. ຢູ່ດີມີແຮງເດີ. ເປັນແນວໃດ ຖ້າມີຂ່າວ ມີຂ່າວ ເຮົາຄ່ອຍມາບອກເດີ. ຂໍໃຫ້ອັນໄດ້ເຈີກັນໄວໆເນາະ. ບໍ່ເປັນຫຍັງ. ໂດຍ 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 ໂດຍ. ກໍເທົ່າທີ່ຂໍ້ມູນທີ່ພໍ່ແມ່ພີ່ນ້ອງໄດ້ຟັງຢູ່ໃນຄລິບທີ່ພໍ່ແມ່ຂອງນ້ອງສາວຜູ້ນີ້ໄດ້ເວົ້າມາເນາະ, ດຽວຄູຄິວຂໍສະຫຼຸບຄືນອີກໜ້ອຍໜຶ່ງພີ່ນ້ອງ. ຄືອາດຈະມີບາງບ່ອນ ອາດຈະມີບາງຄຳ ຫຼືວ່າມີບາງບົດສົນທະນາທີ່ພໍ່ແມ່ພີ່ນ້ອງບໍ່ເຂົ້າໃຈເນາະ. ຄູຄິວກໍພະຍາຍາມຟັງຢູ່, ບາງບ່ອນຄູຄິວກໍບໍ່ຄ່ອຍເຂົ້າໃຈ ເພາະວ່າພໍ່ຜູ້ທີ່ເວົ້າຢູ່ໃນກ້ອງຫັ້ນພີ່ນ້ອງ ເບິ່ງຊົງຫັ້ນນະພີ່ນ້ອງ ໜ້າຈະເມົາສຸລາມາບໍ່ພີ່ນ້ອງເນາະ, ໜ້າຈະໄປກິນເຫຼົ້າອີ່ສັງມານີ້ບໍ່ພີ່ນ້ອງ. ເບິ່ງເໝືອນຈັ່ງເວົ້າແລ້ວຫົວໄປນຳຫັ້ນນະເນາະພີ່ນ້ອງເນາະ. ແຕ່ວ່າຜູ້ເປັນແມ່ນີ້ ໂອ້ ພີ່ນ້ອງ ສົງສານສຸດ ສົງສານຜູ້ເປັນແມ່ສຸດເນາະ. ກໍເທົ່າທີ່ເພິ່ນວ່າຫັ້ນແຫຼະ ແມ່ຫັ້ນເປັນແມ່ແທ້ໆ ແມ່ເກີດ ແຕ່ວ່າພໍ່ຫັ້ນເປັນພໍ່ນ້າ ຫຼືວ່າເປັນພໍ່ທີ່ລ້ຽງເນາະ, ພໍ່ແທ້ໆກໍຄືໄດ້ເສຍໄປແລ້ວເນາະພີ່ນ້ອງ. ກໍປະມານນີ້ເນາະ, ກໍຂໍ້ມູນຄ່າວໆເນາະພີ່ນ້ອງ. ກໍນ້ອງສາວຜູ້ນີ້ຊື່ວ່ານາງຄຳນາງເນາະ, ອອກຈາກບ້ານນະພີ່ນ້ອງ, ອອກຈາກບ້ານໄປກໍອາຍຸປະມານ 11 ປີ ໄປແຕ່ປີ 2003 ຖ້າໄລ່ຂຶ້ນມາປັດຈຸບັນກໍໜ້າຈະ 30 ກວ່າປີ 33 34 ປີເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນອອກໄປນະພີ່ນ້ອງ ເພິ່ນຮູ້ເບິດເນາະ, ເພິ່ນຮູ້ເບິດ ອັນພໍ່ກັບແມ່ເພິ່ນຫັ້ນນະ ເພິ່ນຮູ້ເບິດ ເພິ່ນຈື່ເບິດວ່າຜູ້ໃດມາພາເອົາໄປ, ເພາະວ່າລູກສາວເພິ່ນສອງຄົນຫັ້ນນະ ຜູ້ທີ່ພາໄປແມ່ນຄົນຄົນດຽວກັນ ມີຊື່ມີສຽງຂ້າງໃນພີ່ນ້ອງເນາະ. ຄູຄິວກໍບໍ່ໄດ້ປິດບໍ່ໄດ້ບັງ ເພິ່ນກໍເວົ້າຢູ່ໃນຄລິບເລີຍ. ເພິ່ນວ່າຊື່ທ້າວເປັງ ຊື່ທ້າວເປັງຢູ່ຫຼວງພະບາງ ເປັນພີ່ນ້ອງເພິ່ນຫັ້ນແຫຼະ ເປັນ ເໝືອນວ່າເປັນຄືເຂີຍເປັນຫຍັງເພິ່ນນີ້ບໍພີ່ນ້ອງເນາະ. ມາເອົາ ທຳອິດໄດ້ມາເອົານາງເນືອນ ເມື່ອ 2 ປີກ່ອນ ກ່ອນທີ່ຈະເອົານາງຄຳນາງໄປຫັ້ນນະ ເອົານາງເນືອນຜູ້ເປັນເອື້ອຍ ວ່າຈະໄປເຮັດວຽກຢູ່ທາງຝັ່ງໄທ ເອົາໄປໄດ້ 2 ປີກວ່າ ແລ້ວກະມິດຈິບເລີຍ ບໍ່ໄດ້ຍິນຂ່າວຂອງນາງເນືອນເລີຍ. ຫຼັງຈາກນັ້ນທ້າວເປັງຄົນເດີມກະມາເອົານາງຄຳນາງໄປ ຜູ້ເປັນນ້ອງຫັ້ນນະພີ່ນ້ອງເນາະ. ເລື່ອງແບບມັນແປກໆ ມັນທະແມງທະແມງຢູ່ໃດ໋ພີ່ນ້ອງເນາະ. ແລ້ວກໍຍັງມີອີກຕົວລະຄອນໜຶ່ງເນາະ ຊື່ວ່າທ້າວເຄນອີກ ເປັນຄູ່ຜູ້ສົມຮູ້ຮ່ວມຄິດກັບທ້າວເປັງຫັ້ນນະພີ່ນ້ອງ. ຕົວນີ້ຄືທາງຄູຄິວກັບເບົາລີກໍຍັງຕັດສິນ ຍັງແບບເວົ້າບໍ່ໄດ້ເນາະ ເວົ້າບໍ່ໄດ້ວ່າ ທ້າວເປັງກັບທ້າວເຄນຫັ້ນ ເປັນຄົນຈັ່ງໃດ ເອົານ້ອງທັງສອງຄົນໄປເພື່ອຫຍັງຫັ້ນນະ ພໍ່ແມ່ພີ່ນ້ອງ ລອງພິຈາລະນານຳກັນເບິ່ງ. ຫຼັງຈາກເອົາຜູ້ເປັນເອື້ອຍໄປຫັ້ນເນາະ ນ້ອງເນືອນຫັ້ນເອົາໄປແລ້ວ ມິດຈິລີ ແລ້ວມາເອົານ້ອງໄປໃນປີ 2003. ຫຼັງຈາກນັ້ນກໍບໍ່ມີຂ່າວ ບໍ່ມີຂ່າວຫຍັງເລີຍ ພໍ່ແມ່ພີ່ນ້ອງເອີຍ ຫາຍມິດຈິລີໄປ ຈົນວ່າພໍ່ແມ່ຢູ່ທາງບ້ານພີ້ນະ ເປັນຫ່ວງ ກໍໄດ້ຕິດຕໍ່ຫາທ້າວເປັງ. ທ້າວເປັງກໍໄດ້ມາເອົາຜູ້ເປັນແມ່ຊື່ນາງບົວຄຳນີ້ໄປ ໄປຊອກຢູ່ຫຼວງພະບາງວ່າຊັ້ນພີ່ນ້ອງ. ຄູຄິວກໍບໍ່ເຂົ້າໃຈ ທຳອິດວ່າຈະເອົາລູກທັງສອງຄົນໄປໄທ ແຕ່ວ່າບັດຕອນພາແມ່ໄປຊອກ ພັດໄປຊອກຢູ່ຫຼວງພະບາງຫັ້ນນະ ຊອກ ນ້ອງແບງ ໄປຊອກຢູ່ຫຼວງພະບາງກໍບໍ່ຈວບບໍ່ເຫັນເນາະລູກເນາະ ບໍ່ຈວບບໍ່ເຫັນ ພໍ່ແມ່ພີ່ນ້ອງເອີຍ. ກໍມັນຊັບຊ້ອນພີ່ນ້ອງເນາະ ມັນຊັບຊ້ອນ ຊ້ອນເງື່ອນຈັ່ງໃດຈັ່ງໃດພຸ້ນແຫຼະພີ່ນ້ອງ. ທັງໆທີ່ວ່າຄົນເອົາໄປຍັງມີຊີວິດຢູ່ ພໍ່ແມ່ຢູ່ທາງພີ້ກໍຍັງຕິດຕໍ່ ຍັງສາມາດໄປມາຫາສູ່ໄດ້ຢູ່ຫັ້ນນະພີ່ນ້ອງ. ແຕ່ວ່າການທີ່ຊອກຫານ້ອງ ການທີ່ຊອກຫາລູກທັງສອງຄົນຍາກ ເປັນເລື່ອງຍາກສຳລັບເພິ່ນຫັ້ນນະພີ່ນ້ອງ. ບໍ່ແມ່ນວ່າເພິ່ນບໍ່ເຄີຍພະຍາຍາມຊອກຫາ ເພິ່ນບອກວ່າເພິ່ນພະຍາຍາມຊອກຫາແລ້ວ ມີທັງຄົນເມືອງຫັ້ນວ່າຊິຊອກຫາໃຫ້ ແຕ່ເພິ່ນວ່າຖ້າໄດ້ລູກທັງສອງຄົນກັບມາມອບໃຫ້ກັບຕີນກັບມືຫັ້ນ ແບບຄ່າໃຊ້ຈ່າຍທຸກສິ່ງທຸກຢ່າງຫັ້ນ ຊິໃຫ້ພໍ່ເພິ່ນເປັນຄົນໃຊ້ຈ່າຍ ຊິໃຫ້ພໍ່ເພິ່ນເປັນຄົນອອກ ເປັນຄົນເສຍ. ແຕ່ວ່າພໍ່ກັບແມ່ເພິ່ນຕອນນັ້ນ ເອົາງ່າຍໆ ພີ່ນ້ອງເນາະ ຕອນນັ້ນເພິ່ນກໍບໍ່ຄ່ອຍມີ ຢູ່ແບບລຳບາກຫັ້ນນະ ເພິ່ນກໍບໍ່ຄ່ອຍມີເງິນ ເພິ່ນກໍເລີຍແບບບໍ່ສາມາດໃຫ້ຄຳຕອບ ເພິ່ນບໍ່ສາມາດຕົກລົງກັບພວກທີ່ເພິ່ນທີ່ຈະໄປຊອກຫາໃຫ້ໄດ້ຫັ້ນນະ ກໍເລີຍຢູ່ເລື້ອຍໆມາຈົນເຖິງປັດຈຸບັນ. ແຕ່ວ່າປັດຈຸບັນນີ້ເນືອນເນາະ ນ້ອງເນືອນຜູ້ເປັນເອື້ອຍ ນ້ອງແບງ ໂດຍ ນ້ອງເນືອນຜູ້ເປັນເອື້ອຍຫັ້ນແບບຕິດຕໍ່ມາແລ້ວເນາະ ຕິດຕໍ່ມາແລ້ວ. ເພິ່ນກໍຄິດວ່ານ້ອງສາວຫັ້ນກັບມາບ້ານແລ້ວ ຕິດຕໍ່ມາຫາພໍ່ແມ່ແລ້ວ ປາກົດວ່າບໍ່ເຫັນນ້ອງສາວຫັ້ນນະ. ປັດຈຸບັນກໍຄືຍັງນ້ອງສາວ ຍັງນາງຄຳນາງນີ້ແຫຼະ ຍັງບໍ່ທັນຕິດຕໍ່ມາເທື່ອເນາະ. ເອົາງ່າຍໆ ພີ່ນ້ອງ ສັ້ນໆ ເນາະ ຄູຄິວກໍເວົ້າຫຼາຍເກີນໄປ. ຖ້າຫາກນ້ອງຄຳນາງຫາກເຫັນຄລິບນີ້ ຫຼືວ່າພໍ່ແມ່ພີ່ນ້ອງທ່ານໃດຫາກຮູ້ຈັກນ້ອງຄຳນາງເນາະ ກະຢາກໃຫ້ນ້ອງຄຳນາງຕິດຕໍ່ມາຫາພໍ່ຫາແມ່ແດ່ເດີເນາະ. ໜ້າຈະຈື່ພໍ່ຈື່ແມ່ໄດ້ຢູ່. ພໍ່ແທ້ໆຊື່ທ້າວແພງ ແມ່ຊື່ນາງບົວຄຳເນາະ ອາຍຸ 50 ປີແລ້ວຫັ້ນນະພີ່ນ້ອງ. ອ້າຍເອື້ອຍນ້ອງນຳກັນ ກະເທົ່າທີ່ແມ່ເພິ່ນອະທິບາຍຢູ່ໃນຄລິບເນາະ. ຖ້ານ້ອງຄຳນາງອອກໄປຕັ້ງແຕ່ອາຍຸ 11 ປີ ກໍໜ້າຈະຈື່ໄດ້ຫຼາຍເລື່ອງຢູ່ ພໍ່ຊື່ຫຍັງ ແມ່ຊື່ຫຍັງ ມີອ້າຍເອື້ອຍນ້ອງນຳກັນຈັກຄົນ ຢູ່ບ້ານຢູ່ເມືອງໃດແຂວງໃດຫັ້ນນະ. ຖ້າຫາກນ້ອງຫາກຢູ່ສະບາຍແລ້ວ ກໍຕິດຕໍ່ມາຫາພໍ່ຫາແມ່ແດ່ ຫຼືວ່າຈັ່ງໃດເນາະ. ກະຝາກພໍ່ແມ່ພີ່ນ້ອງຊ່ວຍແຊຄລິບນີ້ເຜີຍແຜ່ອອກໄປເນາະ ໃຫ້ຫຼາຍໆຄົນຮູ້ ເພື່ອອາດຈະໂຊກດີ ອາດຈະຜູ້ທີ່ເພິ່ນເຫັນ ເພິ່ນຮູ້ຈັກນ້ອງຄຳນາງ ອາດຈະໄດ້ເບິ່ງຄລິບນີ້ ກະເປັນການເຮັດບຸນອີກແບບໜຶ່ງ ໃຫ້ຄອບໃຫ້ຄົວທີ່ພັດພາກຈາກກັນເປັນສິບໆປີ ເປັນ 20 ປີ ໄດ້ມາພົບມາເຈີກັນອີກເນາະ. ຄູຄິວກໍຫວັງຄືຈັ່ງຊັ້ນແຫຼະ ຫວັງໃຫ້ປາຕິຫານມີຈິງເນາະ. ແຕ່ວ່າເລື່ອງການໃຫ້ສຳພາດກໍ ມັນກໍຄ່ອນຂ້າງທີ່ວ່າຂັດໄປຂັດມາໄດ້ໜ້ອຍໜຶ່ງເນາະ. ໂຕນີ້ກໍໜ້າຈະເປັນ ການສື່ສານຂອງຜູ້ເປັນພໍ່ ຂອງຜູ້ເປັນແມ່ ແບບບໍ່ຄ່ອຍລາບລື່ນພໍປານໃດຫັ້ນນະ ເຮົາຈຶ່ງເຂົ້າໃຈຍາກໜ້ອຍໜຶ່ງເນາະ. ກະປະມານນີ້ພີ່ນ້ອງເນາະ ຄູຄິວໃຫ້ຂໍ້ມູນໄດ້ປະມານນີ້ພີ່ນ້ອງເອີຍເນາະ. ສຳລັບເບີໂທ ຖ້ານາງຄຳນັງຫັ້ນເຫັນຄລິບນີ້ ກະສາມາດຕິດຕໍ່ໄດ້ ຕິດຕໍ່ທາງຄູຄິວກໍໄດ້ ເບົາລີກໍໄດ້ ຫຼືວ່າຕິດຕໍ່ໂດຍຕົງທີ່ເປັນເບີຂອງອ້າຍເຂີຍເຈົ້າເດີ. ອາດຈະເປັນອ້າຍເຂີຍບໍ່ ເພາະວ່າພໍ່ເພິ່ນວ່າເປັນລູກເຂີຍເດ້ເນາະ. ເບີທີ່ຂຶ້ນຢູ່ໜ້າຈໍນີ້ເລີຍ ເບີຕັ້ງໂຕະ ໂທໄດ້ເນາະ. ກະປະມານນີ້ພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງຊ່ວຍກົດໄລກົດແຊຊ່ວຍໆກັນແດ່ເດີ ເພື່ອໃຫ້ຄອບຄົວໄດ້ພົບໄດ້ເຈີກັນ. ຕົວໃດທີ່ຍັງບໍ່ຊັດເຈນ ຍັງຄ້າງຍັງຄາ ພໍ່ແມ່ພີ່ນ້ອງທ່ານໃດຢາກຮູ້ຂໍ້ມູນເພີ່ມເຕີມ ເພື່ອຈະຊອກຫານ້ອງຊ່ວຍກັນ ກະສາມາດທັກ ສາມາດແຊັດ ສາມາດໂທມາຫາຄູຄິວໄດ້ເດີພີ່ນ້ອງເດີ. ແລ້ວພົບກັນໃໝ່ເນາະພີ່ນ້ອງເນາະ. ຂໍໃຫ້ໂຊກດີ ຂໍໃຫ້ຄອບຄົວໄດ້ພົບເຈີກັນ ແລ້ວພົບກັນ. ສະບາຍດີ.